ໂດຍ ສະບາຍດີ. ໂດຍ ສະບາຍດີ. ເປີດພາບມາມື້ນີ້ກໍມາເຮືອນສາວໂສດອີກຄືເກົ່າທຸກຄົນເລີຍ. ກ່ອນອື່ນຖາມຊື່ກ່ອນເນາະ ຢ້ານວ່າ FC ເພິ່ນມານຳຫຼັງເພິ່ນບໍ່ຮູ້ຈັກຊື່ ຊື່ວ່າຈັ່ງໃດ? ຊື່ແພລີ້. ສາວແພລີ້ເນາະ. ໂດຍ. ອາຍຸ 19 ແມ່ນບໍ່ນະ? ໂດຍ. ມື້ນີ້ກໍມາອັບເດດຄືນຫົວໃຈຂອງເພິ່ນ. ຍັງໂສດຄືເກົ່າ. ເປັນຈັ່ງໃດ ມີຄົນຂອງໃຈແລ້ວບໍ່ ຫຼືວ່າຈັ່ງໃດ? ຍັງ. ຍັງໂສດຄືເກົ່າ. ໂດຍ. ເຮົາເປີດໃຈໄປຫວ່າງຫັ້ນນີ້ ຍັງບໍ່ມີຄົນຕິດຕໍ່ເຂົ້າມາແບບເປັນຈິງເປັນຈັງບໍ່? ບໍ່ ບໍ່ມີຈັກຄົນ. ບໍ່ມີຈັກຄົນເລີຍ. ໂດຍ. ທີແລກມີຢູ່ບໍ່ ທີແລກ? ມີຢູ່. ແລ້ວເພິ່ນຫາຍໄປບັດນີ້? ໂດຍ. ເປັນຈັ່ງໃດຄືຫາຍໄປເນາະ? ກໍບໍ່ຮູ້ນຳເພິ່ນ. ບໍ່ແມ່ນເຈົ້າເລີກຄຸຍກັບເພິ່ນບໍ່? ບໍ່ ແບບວ່າເຮົາກໍຄຸຍຢູ່ ແບບວ່າເວລາເຮົາເຮັດວຽກນີ້ ກໍບໍ່ມີເວລາຄຸຍ. ເຈົ້າມີເວລາວ່າງບໍ່ຫຼາຍ ເວົ້າແລ້ວກໍເນາະ. ໂດຍ. ເຈົ້າໄປເຮັດງານໂຮງງານເນາະ. ໂດຍ. ມີວັນພັກແຕ່ວັນອາທິດບໍ່? ໂດຍ. ວັນອາທິດນີ້ຕ້ອງໄດ້ພັກທຸກໆທິດບໍ່ ຫຼືວ່າບາງທິດມີງານຫຼາຍ? ບາງທິດກໍບໍ່ໄດ້ພັກ ບາງທິດກໍພັກ. ສະແດງວ່າເກືອບບໍ່ໄດ້ພັກເນາະ. ໂດຍ. ຖ້າວ່າທິດໃດບໍ່ໄດ້ພັກນີ້ ເຮົາເອົາເວລາໃດໄປຊັກເຄື່ອງຊັກຂອງ? ຊັກໄວ້ແຕ່ຕອນແລງ. ກາງຄືນເລີກວຽກມາກໍຊັກໄວ້. ເຂົ້າໂອທຸກມື້ບໍ່? ມື້. ທຸກມື້. ໂດຍ. ເຮົາເຂົ້າງານຕອນເຊົ້າຈັກໂມງຫະ? 7 ໂມງ. ໂອ້ 7 ໂມງເຄິ່ງ. ກິນເຂົ້ານ້ຳຢູ່ຫັ້ນເລີຍ? ບາງມື້ກໍບໍ່ໄດ້ກິນເຂົ້າເຊົ້າ ກິນບໍ່ທັນເລີຍ. ເພິ່ນຂາຍຢູ່ໃນໂຮງງານຫັ້ນບໍ່? ໂດຍ. ບາງມື້ກໍບໍ່ໄດ້ກິນເຂົ້າເຊົ້າເນາະ. ໂດຍ. ພ້າວແຮງເຂົ້າງານໄປເລີຍ. ແຕ່ເຮີ້ຍລົດ ເພາະວ່າລົດມາເອົາກະສວຍແລ້ວ. ຈາກເຮືອນເຮົາໄປຫາໂຮງງານນີ້ແມ່ນມີລົດຮັບສົ່ງເນາະ? ໂດຍ. ບາງມື້ກໍຈົນຊິບໍ່ໄດ້ກິນເຂົ້າເຊົ້າຫັ້ນນະ. ພັກທ່ຽງນີ້ດົນບໍ່? ປະມານ ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ໂດຍ. ເພື່ອກິນເຂົ້າກິນນ້ຳແລ້ວທຳທຸລະກໍເກືອບໄດ້ເບິດອີກເນາະ ຊົ່ວໂມງໜຶ່ງ. ໂດຍ. ໄວເຕີບ. ຢືນບໍ່ ຫຼືນັ່ງເຮັດວຽກ? ຢືນ. ຢືນໝົດມື້ເລີຍ? ໂດຍ. ໂອ້ ຖືວ່າເກັ່ງອີ່ຫຼີເນາະ. ຕອນໄປແລກໆນີ້ເຮົາບໍ່ເຈັບແຂ້ງເຈັບຂາບໍ່? ກໍເຈັບຢູ່. ບັດດົນໆໄປມັນກະ ຊິນ. ແລ້ວກໍບໍ່ເຈັບ. ອັນເດືອນໜຶ່ງບໍ່ ຈັ່ງໄດ້ເທື່ອໜຶ່ງເງິນເດືອນ ຫຼືວ່າຈັ່ງໃດ? ໄດ້ເດືອນໜຶ່ງສອງເທື່ອ ເປັນວິກຫັ້ນນະ 15 ມື້ໄດ້ເທື່ອໜຶ່ງ. ທຸກໆວັນທີຫຍັງໄດ້ເງິນ? ວັນທີ 5 ກັບວັນທີ 20. ລວມທັງເງິນເຮັດງານແລ້ວກັບເງິນໂອນີ້ ວິກໜຶ່ງໄດ້ປະມານເທົ່າໃດ? ຄັນມີວຽກຂະຫຍັນກະວັນທີ 5 ກະຕົກຢູ່ 2 ລ້ານ, ຄັນບໍ່ມີວຽກຂະຫຍັນກະລ້ານ 7 ລ້ານ 8. ເຂົ້າໂອນີ້ເລີກ 8 ໂມງເຄິ່ງບໍ່ ຫຼືວ່າຈັກໂມງ? 7 ໂມງ 45 ເລີກວຽກ ອອກມາຮູດບັດ. ລົດອອກ ເພື່ອມາຮອດເຮືອນພຸ້ນທີ່ 8 ໂມງເຄິ່ງ. ອອກມາຈາກເຮືອນ ເພື່ອມາຮອດເຮືອນເຮົານະ 8 ໂມງເຄິ່ງກາງຄືນເນາະ ຫຼືວ່າ 2 ທຸ່ມເຄິ່ງເນາະ. ແຕ່ວ່າບໍ່ໄດ້ວ່າງກະ ທິດໃດບໍ່ໄດ້ພັກກໍແມ່ນມາເຮືອນແລ້ວກໍຊັກເຄື່ອງຕໍ່ອີກ. ໂດຍ. ຄັນຊັ້ນເຮົາຊິບໍ່ມີເຄື່ອງໃສ່ໄປເດ້ເນາະ. ໂດຍ. ເຄື່ອງນີ້ເພິ່ນເບີກໃຫ້ເຮົາແບບໃດ? ເດືອນໜຶ່ງເທື່ອໜຶ່ງບໍ່ ຫຼືວ່າແນວໃດ? ປີ. ປີໜຶ່ງ. ໂດຍ. ປີໜຶ່ງໄດ້ສອງຊຸດ. 3 ເດືອນໄດ້ແຕ່ ຜ່ານໂປ 3 ເດືອນໄດ້ແຕ່ຊຸດດຽວ. ເຮົາກໍປ່ຽນໃຊ້ຢູ່ຫັ້ນແຫຼະເນາະ. ໂດຍ. ເອົາ ບັດນີ້ກ່ຽວມາເລື່ອງຂອງຫົວໃຈບາດ. ໜຸ່ມໆ ທັງນຳໝູ່ໃກ້ນຳບ້ານນຳບິນເຮົານີ້ກໍບໍ່ມີຜູ້ລົມບໍ່? ບໍ່. ອີກຢ່າງເຈົ້າກໍບໍ່ມີເວລາໄປແບບງານບຸນງານນັ້ນງານນີ້ແລ້ວກໍຊິບໍ່ມີຄົນມັກນີ້ເນາະ. ແຕ່ວ່າຄັນບຸນກະໄປ ແຕ່ຄັນວ່າຄັນມີມື້ພັກກໍຈະໄປ ບໍ່ມີມື້ພັກກໍບໍ່ໄດ້ໄປ. ເພາະວ່າຄັນຂາດເລື້ອຍນີ້ບໍ່ໄດ້ແມ່ນບໍ່? ບໍ່. ຕັດເງິນ. ຂາດແລ້ວແມ່ນຕັດເງິນ. ໂດຍ. ເຮົາກໍບໍ່ຢາກເສຍເງິນໄປແມ່ນເນາະ. ໂດຍ. ເລືອກໄປເຮັດງານດີກວ່າ. ໜຸ່ມໆ ທີ່ທັກມາວ່າງຫັ້ນນະ ຄົນໄທບໍ່ ຫຼືວ່າຕ່າງປະເທດ? ໄທ. ຄົນໄທ. ເພິ່ນກໍໂທມາຄຸຍມາຫຍັງຢູ່? ໂທຢູ່ ໂທ ຄັນໂທຕອນ 8 9 ໂມງແຫຼະ ຖືວ່າບໍ່ໄດ້ຮັບໂທລະສັບ ໂທມາຫຼາຍກະຫົວໜ້າເອົາໂທລະສັບໄປໄວ້ ເວລາລົບກວນເວລາເຮັດງານ ເພິ່ນເກັບໂທລະສັບໄປໄວ້ ໂດຍ ໄປໄວ້ ບັດເລີກວຽກຈັ່ງເອົາ ຈັ່ງໃຫ້ຫຼິ້ນ ຊິບໍ່ໄດ້ຜົວກໍຍ້ອນເຮັດງານນີ້ແຫຼະບັດນີ້ເນາະ ໂທມາຫຼາຍມັນ ຫົວໜ້າກໍຢ້ານງານຫຼຸດຫັ້ນນະ ຫຼຸດໄປໄທ ເພິ່ນກໍຢາກໄດ້ວຽກໄດ້ງານຂອງເພິ່ນເດ້ເນາະ ໂດຍ ຢາກໄດ້ງານດີຫັ້ນນະ ຊິເວົ້າ ຈັກໜ່ອຍໄປກະວອກກະແວກເຮັດງານແດ່ ເບິ່ງໂທລະສັບແດ່ຢູ່ຕິ ໂດຍ ເຈົ້າກໍບໍ່ໄດ້ແພ້ໄດ້ຫຍັງບໍ່ ເຂົ້າໄປໃນໂຮງງານ ບໍ່ໄດ້ເປັນວິນເປັນວຽນ? ບໍ່ ໄດ້ຈັກປີແລ້ວໄປເຮັດຢູ່? ປີປາຍ ໄດ້ປີປາຍແລ້ວ ໂອ້ ເກັ່ງເຕີບເນາະ ບໍ່ໄດ້ຄິດຢາກໄປຫາເງິນຝັ່ງໄທຝັ່ງຫຍັງບໍ່? ກໍຄິດຢູ່ ແຕ່ວ່າຄິດກໍຍັງຄິດເຫັນພໍ່ແມ່ຢູ່ນະ ຢູ່ນຳເຮົາ ແບບກະເບິ່ງໃນໃຈນີ້ຍັງຫ່າງພໍ່ແມ່ບໍ່ໄດ້ວ່າຊັ້ນຊະ ໂດຍ ຖ້າເຮົາໄປ ພໍ່ແມ່ເຮົາກໍບໍ່ມີຄົນຢູ່ນຳ ນ້ອງກໍຍັງນ້ອຍຫັ້ນນະ ເຮົາກໍເລີຍຫາເງິນ ແຖວໃກ້ ບ້ານ ໂດຍ ພໍໄດ້ໃຊ້ໄດ້ຈ່າຍກິນແຕ່ລະມື້ ບັດນີ້ທີ່ເຈົ້າອອກມາເປີດໃຈນີ້ ຢາກໄດ້ຄົນຄຸຍຊື່ບໍ່ ຫຼືວ່າຢາກໄດ້ສາມີໄປເລີຍ? ຫາຄົນຄຸຍ ແຕ່ວ່າຖ້ານິໄສໃຈຄໍຮູ້ຈັກກັນແລ້ວກະ ປ່ຽນສະຖານະເນາະ ໂດຍ ຖ້າມີຄົນຢາກສ້າງຢາກສານຳ ແບບວ່າຢາກໄດ້ຄົນມາພາສ້າງພາສາເນາະ ໂດຍ ຖ້າວ່າເພິ່ນອາຍຸຫຼາຍກວ່າເຮົາເດ້ຊະ ຊິຮັບໄດ້ຢູ່ບໍ່? ໄດ້ ອາຍຸບໍ່ຈຳກັດ ຜ່ານມານີ້ເຮົາກໍເຄີຍມີແບບ ອັນ ແຟນຢູ່ບໍ່? ກໍເຄີຍຢູ່ ພາສາບ້ານເຮົານີ້ ແຟນນີ້ບໍ່ແມ່ນຜົວເນາະ ໂດຍ ແມ່ນຜູ້ບ່າວຜູ້ສາວກັນນະທຸກຄົນ ໂດຍ ແລ້ວເປັນແນວໃດຄືເລີກກັນ? ໄປກັນບໍ່ໄດ້ ເພິ່ນມີຜູ້ສາວໃໝ່ບໍ່? ບໍ່ ແບບວ່າຄົບລົມກັນແຕ່ລະມື້ມີແຕ່ຜິດຖຽງກັນ ກໍບໍ່ຢາກປານໃດ ໄປກັນບໍ່ລອດນະ ກໍເລີຍຂີ້ຄ້ານເນາະ ໂດຍ ຂີ້ຄ້ານທະເລາະກັນ ໂດຍ ເຮັດວຽກມາເມື່ອຍໆເດ້ ກໍຍັງມາຜິດກັນອີກບໍ່ ຜິດກັນໃນໂທລະສັບແຫຼະເນາະ ໂດຍ ເພາະວ່າຢູ່ເຮືອນໃຜເຮືອນມັນເດ້ ເຈົ້າກໍເລີຍແບບຂີ້ຄ້ານບາດນີ້ເນາະ ໂດຍ ຂີ້ຄ້ານແບບໂຕ້ຖຽງກັບເພິ່ນຫັ້ນນະ ໂດຍ ເວລາເຮົາເຮັດວຽກມາເມື່ອຍໆ ເຮົາຢາກນອນຫັ້ນນະ ຢາກພັກຜ່ອນ ເພິ່ນຍັງໄດ້ຕ້ອງມາອະທິບາຍຫຍັງໃຫ້ເພິ່ນຟັງອີກບາດນີ້ ໂດຍ ບາດນີ້ຖ້າວ່າຄົນອາຍຸສ່ຳກັນນີ້ ເຈົ້າກໍຊິຄົບໄດ້ຢູ່ບໍ່ ຫຼືວ່າຕ້ອງເອົາຫຼາຍກວ່າ? ຄົບໄດ້ ແຕ່ຕ້ອງມີນິໄສເປັນແບບໃດ? ແບບຜູ້ໃຫຍ່ບໍ່? ນິໄສຜູ້ໃຫຍ່ ແບບວ່າຄົບກັນແບບຈິງຈັງກັບເຮົາຫັ້ນນະ ບໍ່ຈູ້ຈີ້ຈຸກຈິກເກີນໄປແບບນີ້ບໍ່? ໂດຍ ຜ່ານມານີ້ເຄີຍຄົບແລ້ວຈູ້ຈີ້ນີ້ເນາະ ໂດຍ ຮູ້ສຶກແບບໃດ ມີຜູ້ບ່າວແບບຈູ້ຈີ້ຈຸກຈິກເກີນໄປ? ກະຮູ້ສຶກຢູ່ ບໍ່ໝັ້ນໃຈປານໃດຫັ້ນນະ ໄປໃສກໍຍາກ ແບບວ່າໄປເຮັດວຽກແຕ່ລະມື້ມາຍັງອະທິບາຍແນວນັ້ນແນວນີ້ໃຫ້ຟັງ ເຮັດວຽກມາເມື່ອຍໆ ຢາກຮ້າຍເດ້ ແທນທີ່ຊິໄດ້ມາພັກຜ່ອນຢ່ອນອາລົມ ໄດ້ລົມໂທລະສັບຄຸຍແບບມ່ວນໆ ບັດໄດ້ມາຖຽງກັນເນາະ ໂດຍ ກໍເລີຍບໍ່ໂອເຄປານໃດ ໂດຍ ບາດນີ້ຖ້າວ່າເພິ່ນມັກເພິ່ນຮັກເຮົາແລ້ວ ເພິ່ນຢາກຕົບຢາກແຕ່ງເຮົາ ເມືອຢູ່ເຮືອນຂອງເພິ່ນເດ້ ເມືອໄດ້ບໍ່? ຄັນເມືອຢູ່ພຸ້ນເມືອບໍ່ໄດ້ ເພາະວ່າບໍ່ມີຄົນຢູ່ນຳພໍ່ແມ່ ຕ້ອງເອົາສູ່ເນາະ ໂດຍ ຄັນວ່າເມືອຫຼິ້ນເມືອທ່ຽວຊື່ນີ້ໄດ້ເນາະ ໂດຍ ແຕ່ວ່າຕ້ອງເອົາສູ່ ເພິ່ນຢາກຢູ່ເຮືອນພໍ່ແມ່ນຳ ໂດຍ ຄັນໄປຫຼິ້ນໄປທ່ຽວນຳຊື່ໆນີ້ໄດ້ເນາະ ດຳເດັກດຳໜ້ອຍເນາະ ໂດຍ ສອງສາມມື້ ສີ່ຫ້າມື້ ຖ້າວ່າຄົບກັນລຶ້ງໄປດົນແລ້ວ ບາງທີເມືອເຮືອນນຳອີກກໍໄດ້ເດ້ນີ້ເນາະ ເມືອຫຼິ້ນເມືອໄດ້ຢູ່ ສ່ວນຄ່າດົງຄ່າດອງໄດ້ຊິແພງບໍ່ນະ? ຍັງເວົ້າບໍ່ໄດ້ ຍັງເວົ້າບໍ່ໄດ້ໂຕນີ້ເນາະ ໂດຍ ສຸດແລ້ວແຕ່ພໍ່ກັບແມ່ໂຕນີ້ເນາະ ໂດຍ ພໍ່ແມ່ຂອງເຮົາເພິ່ນເຮັດວຽກຫຍັງລະດູແລ້ງແບບນີ້? ປູກໝາກໂມ ປູກໝາກໂມ ໂດຍ ຖ້າວ່າ FC ເພິ່ນຢາກມາຫຼິ້ນມາທ່ຽວນະ ມາຊ່ວງໝາກໂມສຸກເດີທຸກຄົນເດີ. ດຽວນີ້ປູກແລ້ວບໍ່ດຽວ? ປູກແລ້ວ. ເອີ ໃຫຍ່ເຕີບແລ້ວ. ກຳລັງເບ້ຍພົ້ນຂຸມພຸ້ນນະ. ເອີ ກຳລັງຊິປົກປາກຂຸມ. ໂດຍ. ທຸກໆປີເພິ່ນກໍປູກບໍ່ຍາມແລ້ງ? ປູກ. ຫຼືວ່າບາງປີກໍປູກ ບາງປີກໍບໍ່ປູກ? ບາງປີກໍປູກ ບາງປີກໍບໍ່ໄດ້ປູກ. ພໍ່ເຈົ້ານີ້ເປັນຊ່າງບໍ່ ຫຼືວ່າແນວໃດ? ເປັນຊ່າງ. ເປັນຊ່າງເຮັດເຮືອນ. ໂດຍ. ເອີ ຖ້າວ່າເພິ່ນມີງານຫຼາຍ ປີໃດມີງານຫຼາຍ ໄປເຮັດງານຢູ່ໄກກໍບໍ່ໄດ້ປູກໂມແມ່ນບໍ່? ໂດຍ. ປີນີ້ເພິ່ນເຮັດງານຢູ່ແຖວໃກ້. ໂດຍ. ເອີ ປູກໝາກໂມແດ່ ເຮັດເຮືອນ ໄປຫາຮັບຈ້າງເຮັດເຮືອນພ້ອມ. ໂດຍ. ໂອ້ ຂະຫຍັນເນາະພໍ່ເຈົ້າ. ສ່ວນຜູ້ທີ່ຢູ່ເຝົ້າຫຼັກກໍແມ່ນແມ່ຂອງເຈົ້າແມ່ນບໍ່? ໂດຍ. ເອີ ສະແດງວ່າຢູ່ໃນເຮືອນເຮົານີ້ ຢູ່ໃນເຮືອນເຈົ້ານີ້ເນາະ ມີສາມຄົນເຮັດວຽກລ້ຽງຄອບຄົວເນາະ ມີເຈົ້າ ແລ້ວກໍພໍ່ແມ່. ໂດຍ. ສ່ວນນ້ອງໄປໂຮງຮຽນ. ໂດຍ. ອ້າຍອີກຄົນໜຶ່ງກໍຢູ່ວຽງ ຂັບແລ່ນລົດເມຢູ່ວຽງ. ເອີ ມີອ້າຍອີກ. ໂດຍ. ເຈົ້າເປັນລູກຜູ້ທີສອງ. ໂດຍ. ສີ່ຄົນລູກແມ່ເຈົ້ານະ? ສາມ. ສາມ. ເອີ ຍັງມີນ້ອງຄົນໜຶ່ງ. ໂດຍ. ຜູ້ຍິງບໍ່ ຫຼືຜູ້ຊາຍ? ຊາຍ. ເຈົ້າເປັນລູກສາວດຽວ? ໂດຍ. ໂອ້ ເປັນລູກສາວດຽວອີກ. ລູກສາວດຽວ ພໍ່ກໍຮັກແມ່ກໍຮັກແຫຼະ ອັນນີ້ສະເພາະຈັ່ງວ່າໄປບໍ່ໄດ້ເນາະ. ໂດຍ. ມື້ນີ້ກໍຊິໄດ້ອອກມາສຳພາດນີ້ ຢຸດບໍ່? ໂດຍ. ພັກມື້ວັນທິດ ແລ້ວກໍພັກນີ້ແຫຼະ. ທິດຫວ່າງກີ້ແລ້ວນີ້ບໍ່ໄດ້ພັກ? ບໍ່. ເອີ ຈັ່ງວ່າໄດ້ມາເປີດໃຈເພິ່ນເທື່ອດຽວ ທຸກຄົນເອີຍ ກະຫັ້ນກໍບໍ່ວ່າງເລີຍ ຈົນຖ້າດຽວນີ້. ດົນ ດົນໆ ຈັ່ງໄດ້ພໍ້ກັນ. ເຈົ້າກໍດົນໆ ຈັ່ງໄດ້ພັກຜ່ອນເນາະ. ໂດຍ. ຄັນລຶ້ງແລ້ວກໍທຳມະດາບໍ່ ໄປໂຮງງານ? ທຳມະດາ. ຕອນໄປແລກໆ ກໍຊິເມື່ອຍແດ່ແຫຼະເນາະ ບໍ່ຊິນເນາະ. ໂດຍ. ກ່ຽວເຂົ້າວ່າຢືນເບິດມື້ແລ້ວ ວ່າເມື່ອຍແລ້ວ ຍັງບໍ່ຊ່ຳອັນນີ້ວ່າແລ້ວເນາະ. ກ່ຽວເຂົ້າຍັງວ່າມີເວລາພັກ ອັນນີ້ບໍ່ມີ. ພັກຕອນທ່ຽງກໍຊົ່ວໂມງດຽວເນາະ. ໂດຍ. ຈິບຈ້ອຍຄາວດຽວ ແປັບໆໆ ເຂົ້າແລ້ວ. ຢູ່ໃນໂຮງງານນະ ມີທັງຜູ້ຍິງຜູ້ຊາຍບໍ່? ສ່ວນຫຼາຍມີແຕ່ຜູ້ຍິງ ຜູ້ຊາຍມີແຕ່ຊ່າງສອງສາມຄົນໜຶ່ງ. ຄົນເປັນຮ້ອຍເປັນພັນ ມີແຕ່ແມ່ຍິງເນາະ. ໂດຍ. ເຈົ້າຢູ່ພະແນກແບບໃດເຈົ້າ? ພະແນກຂັນສະກູປະກອບ. ມີຕິດກາວບໍ່? ບໍ່ ມີແຕ່ປະກອບ ABC. ປະກອບກ້ອງ. ໂດຍ. ເອີ ກໍງ່າຍຢູ່ບໍ່ ກະວ່າ? ກະບໍ່ງ່າຍປານໃດ ຍາກໆຢູ່. ຕອນເຂົ້າທຳອິດນີ້ຮຽນກ່ອນແຫຼະເນາະ. ໂດຍ. ສອນໃຫ້ເປັນກ່ອນ ຈັ່ງເຂົ້າໄປລາຍ ແລ້ວກໍຮຽນຢູ່ລາຍອີກ. ມື້ນີ້ອອກມາເປີດໃຈຫາຜູ້ບ່າວອີກເນາະ. ໂດຍ. ເພາະວ່າບໍ່ມີຄົນຄຸຍແມ່ນບໍ່? ໂດຍ. ງຽບໄປເບິດເລີຍ ຜູ້ທີ່ເຄີຍຂໍເຟສຂໍລາຍຊຸດກ່ອນນະ. ງຽບ. ເຫັນນ້ອງເພິ່ນບໍ່ມີເວລາໃຫ້ ແຕ່ວ່າທັກມາເຮົາຍັງບໍ່ທັນຕອບຫັ້ນນະ ຍັງບໍ່ໄດ້ອ່ານ ເພິ່ນກໍບລັອກໄປເລີຍ. ເອີ ແລ່ນໜີເລີຍເນາະ. ໂດຍ ຕອບແບບວ່າຕອບເພິ່ນຊ້ານະ. ແລ້ວບັດນີ້ສົມມຸດ FC ເພິ່ນນັ່ງເບິ່ງຢູ່ ວ່າເພິ່ນຢາກຈີບຫັ້ນນະ ເຈົ້າຢາກບອກເພິ່ນວ່າເຈົ້າວ່າງຕອນໃດ ຈັ່ງສາມາດແຊັດຄຸຍໂທກັນໄດ້? ຕອນທ່ຽງ 11 ໂມງເຄິ່ງ ແລ້ວກໍ 8 ໂມງແລງ. 8 ໂມງແລງແມ່ນໄປຫາກາງຄືນນັ້ນແຫຼະເນາະ. ໂດຍ. ເອີ 2 ທຸ່ມຂຶ້ນໄປແລ້ວແມ່ນມີເວລາໂທໄດ້ບາດນີ້. ໂດຍ. ສ່ວນຕອນທ່ຽງນີ້ແມ່ນ 11 ໂມງເຄິ່ງ. ໂດຍ. ເອີ ຕອນເຊົ້ານີ້ບໍ່ຢາກວ່າງປານໃດແລ້ວເນາະ. ໂດຍ. ເພາະວ່າເພື່ອອາບນ້ຳແຕ່ງໂຕແລ້ວກໍ ກຽມເຄື່ອງໄປວຽກ ກຽມເຄື່ອງໄປວຽກເລີຍ ປຸບປັບປຸບປັບຊ່ວງນັ້ນເນາະ. ໂດຍ. ລຸ້ນແລ່ນນະເນາະ. ບາງມື້ກໍລົດຖ້ານະ. ກໍເລີຍໂທລະສັບນີ້ຈັບໄປຊື່ເນາະ ຮອດບໍ່ໄດ້ເບິ່ງຊ້ຳ. ໂດຍ. ບັດໄປເຂົ້າງານແລ້ວກະແຮງແຊັດແຮງໂທບໍ່ໄດ້ບັດນີ້ເນາະ. ເອີ ປິດເນັດໄວ້ຫັ້ນນະ. ບໍ່ແມ່ນວ່ານ້ອງເພິ່ນຂີ້ໂອ່ງຂີ້ຄຸຍເນາະ ບໍ່ມີເວລາ. ເພິ່ນຈຶ່ງບອກວ່າເວລາເພິ່ນມີແຕ່ຕອນ 11 ໂມງເຄິ່ງກັບ 2 ທຸ່ມຂຶ້ນໄປ. ໂດຍ. ອັນຄົບໜຸ່ມໆນີ້ຕ້ອງແບບຄົນມີລາຊະການບໍ່ ຫຼືວ່າກຳມະກອນແບບຫາມສາມລໍ້ກໍໄດ້? ແນວໃດກໍໄດ້. ທີ່ເພິ່ນຈິງຈັງຈິງໃຈກັບເຮົາ. ພ້ອມຢາກສ້າງຢາກສາຂອງເຮົາ ດູແລເຮົາໄດ້ຫັ້ນນະ. ພໍຮ້າງນາງໝ້າຍກໍບໍ່ຕິ. ໂດຍ. ຈັກປີລົງມາກໍຈະເວົ້າກີ້ນີ້ ລືມແລ້ວ. ອາຍຸບໍ່ຈຳກັດ. ອາຍຸເພິ່ນບໍ່ຈຳກັດທຸກຄົນເອີຍ. ກໍມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາໃໝ່ຢູ່ບໍ່? ຢາກໃຫ້ທຳໃຈກວ້າງໆໄວ້ບໍ່ ເພື່ອນ້ອງບໍ່ມີເວລາປະມານນີ້ບໍ່? ໂດຍ. ແລ້ວຊ່ອງທາງຕິດຕໍ່ຍັງ ແມ່ນ ເຟສ ອັນລາຍອັນເກົ່າບໍ່? ໂດຍ. ຖ້າວ່າຢາກໄດ້ກໍແມ່ນທັກແຊັດມາຫາແມ່ສົມຫວັງເດີທຸກຄົນເດີ ດຽວຊິເອົາໃຫ້ເນາະ. ໂດຍ. ມື້ນີ້ຊິໄປທາງໃດຢູ່ບໍ່ມາ? ວ່າຊິອອກນາ. ອອກນາບ່ອນມີສວນໝາກໂມນະ? ໂດຍ. ອອກໄປເຜົາໝາກໂມນຳແມ່. ພໍ່ໄປເຮັດເຮືອນ? ໂດຍ. ອັນຫົດນີ້ຫ້າມເອົາບໍ່ ຫຼືວ່າຈັ່ງໃດ? ໂອ້ມນ້ຳຂຶ້ນ. ຈັກຈຸ່ມນ້ຳ? ໂດຍ. ທໍ່ແຕ່ເຮົາບົວລະບັດມັນຊື່ໆເນາະ? ໂດຍ. ມື້ນີ້ເພິ່ນຊິອອກນາທຸກຄົນເອີຍ ຫຼັງຈາກສຳພາດແລ້ວເນາະ. ໂດຍ. ກໍໂອເຄຊະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ ໃຫ້ນ້ອງເພິ່ນໄປເຮັດວຽກເພິ່ນກ່ອນ ຊັກເຄື່ອງຊັກຂອງຍັງບໍ່ທັນຊັກຊ້ຳຈັກ. ຍັງ. ຊັກເຄື່ອງແລ້ວກໍຍັງຊິອອກນາອີກເນາະ. ໂດຍ. ເອົາໄວ້ພໍ້ກັນໃໝ່ມື້ໜ້າເນາະນາງເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.